ບາຍດີຄົນເດີ ມື້ນີ້ມາເລາະເຫັດນະ ຟ້າຝົນເປັນໃຈ ຮອດລະດູຝົນແລ້ວ ຈະໄດ້ມາຊອກເຫັດ ເຂົ້າປ່າຫາເຫັດ ເຫັດດ່າງເນາະ. ເຫັດອັນນີ້ກໍເອົາຊະ ເຫັດອີ່ຫຍັງ ເຫັດສະໜຸ່ນບໍ? ແກ່ແລ້ວເນາະ ຖືກຝົນ. ຕໍ່ໄປຕໍ່ ຮອດໜ້າຝົນ ຮອດໜ້າຝົນກໍເລາະເກັບເຫັດເນາະ ຢູ່ທາງນີ້ອຸດົມສົມບູນ. ເຫັນບໍ່? ມາກັນສາມຄົນກັບພຸດທະສອນ ແລະກໍຊີວິດບັກ ບຸນຈັນ. ເຫັນເຫັດແລ້ວຊິຖ່າຍໃຫ້ເບິ່ງ. ຫຼັງຈາກທີ່ຫາມາສັກພັກໜຶ່ງເນາະ ບໍ່ເກັບເລີຍ. ໄດ້ໄໝ ເກັບເຫັດເນາະ. ໂອ້ ມາເກັບເຫັດ ບໍ່ໄດ້ເຫັດ. ເກັບໂລດ. ແຊບກໍເອົານະ ກິນໄດ້. ມັນທີ່ແກງແລ້ວຂຶ້ນມາເຖິງ ແກງຢູ່ລຸ່ມຫັ້ນ. ໄປຫັ້ນນະ. ງາມອັນນີ້ເນາະ ງາມອັນນີ້ ໂອເຄ. ຍາມນັ້ນແຫຼະຈຶ່ງຄັກແທ້. ບໍ່ຫັ້ນຕິ ບໍ່ ຫຼາຍ ມັນຕົກໃສ່. ຊື້ໜໍ່ຫັ້ນແຫຼະ ຊື້ໜໍ່ຫຼານມາແກງໃສ່ບໍ່? ເອົາລະວະ. ນີ້ ຕອນອອກມາຝົນບໍ່ຕົກ ອອກມາຝົນຕົກ. ໄປໆ ເຕັມຖົງໃຫ້ ຕ້ອງມີກັອກສອງ. ກັອກສາມຢູ່ນຳພຸດ. ຮັດດຽວນີ້ກໍມີແລ້ວນະ. ເບິ່ງກ່ອນ ມັນຊິເບື່ອ. ໂອ້ ນີ້ລະວ່າຄັກນະ. ຄືພຸດໄດ້ເຮັດມັນ ເຮັດນາຄ້າຍຄືນັ້ນແຫຼະ. ແມ່ນຕິ ເກັບໄວ້ ເກັບໄວ້ ເກັບໄວ້. ບໍ່ ໂອ້ ຄັກເດີ ເຮັດນີ້ໄປແກງ. ຫຶ ເປັນກິນຢູ່ຫວາ? ເປັນກິນຢູ່ຫວາ? ເກັບຊື່ ເກັບໄປ ເກັບແຍກຄົນລະຖົງກ່ອນ ເກັບແຍກຄົນລະຖົງ. ໃສ່ຖົງນີ້ເອົາໄໝ? ຖົງນີ້ກໍໄດ້. ອັນເກັບເຫັດ ເຮົາຈະເກັບເຫັດອັນນີ້ເອົາ ເຫັດທີ່ຄຸ້ນເຄີຍຕິ. ເກັບໃສ່ເຫັດ. ເຫັດແມ່ນຫຍັງຫວາ ຊື່ມັນ? ໃຜຮູ້ຊື່ຄອມເມັນບອກໄດ້ເດີ. ເຫັດນີ້ເຫັດຫຍັງ? ເຫັດແມ່ນຫຍັງ? ບ້ານເຈົ້າຮ້ອງວ່າແນວໃດ? ເຫັດນີ້ບ້ານເຈົ້າຮ້ອງວ່າແນວໃດ? ເຫັດນີ້ນະ ເດ້ ໂອ້ ງາມເລີຍ ເປັນທຸງຢາງປັບ. ຮອດຫົວແລ້ວວະ. ບໍ່ຂ້າມບໍ່? ຂ້າມ. ບໍ່ ກັບໄປທາງນັ້ນບໍ່? ໄປ ຄານອອກບໍ່? ມັນບໍ່ແມ່ນເຂດຂອງເຮົາ ຄານອອກແລ້ວ. ພຸດ. ໄດ້ເງິນມາລັກໄປຫາກິນເຫຼົ້າ ສ່ວນຜູ້ສາວເຂົ້າເທັກເຂົ້າບາ ຈັກຫອມແກ້ມອີ່ຫຍັງສັ່ງມາ ປີ້ງຄູ່ຄະນາ ປີ້ງປາກໍມີ ເອົາເຕັມທີ່ໄດ້ເລີຍສາວນ້ອຍ ສ່ວນຕົວຂ້ອຍເປັນຄົນຈ່າຍເອງ ຢາກໄດ້ຫຍັງ ເບິ່ງໜັງຟັງເພງ ບໍ່ຕ້ອງເກງໃຈດອກອາເຮຍ ມາເຮືອນລະມາເຫັນລູກໄຫ້ ມາເຮືອນລະມາເຫັນລູກໄຫ້ ນ້ຳຕາໄຫຼ ກິນເຂົ້າກັບແຈ່ວ ລູກຂັນແອວ ກິນເຂົ້າກັບຊີ້ນ ຈົກຖົງເຕັມບໍ່ເຫຼືອຫຍັງ ຈັ່ງແມ່ນສັ່ງຕົວເອງແທ້ເດ ຈັ່ງແມ່ນສັ່ງລະຕົວເອງແທ້ເດ ໄປ ໂອ້ ບັກຫຼາຍໆ ເຫັດອັນນີ້ເນາະ ນຳສາວນ້ອຍ ເຫັດສະໜຸນນີ້ຫຼາຍ ເມຍນັ່ງຄອຍກັບລູກນ້ອຍຢູ່ເຮືອນ ຫວັງວ່າໄດ້ ງາມເນາະ ເງິນຊິກັບເຮືອນກັບຖິ່ນ ເມຍກັບລູກນ້ອຍນັ່ງຄອຍຈົນເປັນວິນ ເມຍກັບລູກນ້ອຍນັ່ງຄອຍຈົນເປັນວິນ ຕົວເອງໄປຫຼິ້ນຫາກິນນຳແຊນຳສາວ ກໍດີເດ້ ຄັນມີແດດ ໄປຕາກແຫ້ງແລ້ວກໍໄປໃສ່ແກງໜໍ່ ຈົນ ຈັ່ງແມ່ນເບື່ອຕົວເອງແທ້ເດ້ ໄປລ່ອນເລ່ນຳຜູ້ຊາຍ ປະລູກເຮົາກິນເຂົ້າໃບເກືອ ປະໃຫ້ເມຍນັ່ງກິນເຂົ້າລາ ຄິດມາ ຄິດມາ ເຫຼືອໃຈເດ້. ປ່າໄມ້ອຸດົມສົມບູນ. ຖ່າຍຄລິບໄວ້ຢູ່ກ່ອນ ເກັບໄວ້ເບິ່ງຕອນເຖົ້າຕອນແກ່. ບໍ່ມີເບິ່ງກໍຢ່ານະ ຖ່າຍໃຫ້ເບິ່ງເອງຕິ. ມາເຮືອນລະມາເຫັນລູກໄຫ້ ນ້ຳຕາໄຫຼ ກິນເຂົ້າກັບແຈ່ວ ລູກຂັນແອວ ກິນເຂົ້າກັບຊີ້ນ ບໍ່ມີໃຫ້ເບິ່ງກໍເປັນຫຍັງ ໃຫ້ເບິ່ງກໍຂອບອົກຂອບໃຈ ແລະຢ່າລືມກົດໄລ ກົດແຊ ກົດຕິດຕາມເດີ ທຸກແພລດຟອມເນາະ. ຊື່ດຽວກັນໝົດທຸກແພລດຟອມ. ໄດ້ບໍ່? ນີ້ເຕັມເລີຍນີ້. ພານພຸດ ອັນນີ້ພານພຸດ ພານພຸດທະສອນ ນາຍພານ. ເລື່ອງອັນນີ້ ພານພຸດຈະອອກ. ເອົາໝົດນະ ພານພຸດເລືອກເອົາ ຄັນບໍ່ເປັນເນາະ. ຊອກຍາກເດ້ ຍາມນີ້ມັນຫາເລີ່ມຕົ້ນລະດູການຊື່ໆ ຊອກຍາກ. ເອົາໄປເບິດ ຫຼາຍຄົນກິນແຊບ. ພັກເບຣກກ່ອນ ເຫັນເຫັດຈຶ່ງຖ່າຍຕໍ່ເນາະ. ເນາະ ຜົນງານ ສະຫຼຸບຜົນງານມາແລ້ວ ອັນນີ້ເນາະ ສະຫຼຸບຜົນງານໄປຫາເຫັດມື້ນີ້. ໂອ້ນ ຖອກດູ ຖອກດູ ເບິ່ງດູຜົນງານ ສະຫຼຸບຜົນງານນີ້ດູ ງານຫາເຫັດ ໄດ້ບໍ່? ນີ້ບໍ່ຖອກເລີຍ ເຄື່ອງແກງເປັນແກງ ຄູ່ມາຕັດ. ອັນນີ້ບໍ່ໄດ້ແກ່ເລີຍ ແກງ ເຫັດດ່າງ ສະໜຸ່ນຕິ ຊື້ແທ້ ເອົາກໍໄດ້ ຜັກດາວລະ ເອົາເຫັດດ່າງເດີ ບໍ່ໄດ້ລ້າງເບິດເດີ ລ້າງເບິດບໍ່? ລ້າງໝົດເຮັດຫຍັງ? ມັນຈະຕາກແດດເບຍປະເລີຍເນາະ ຈະແກງໝົດບໍ່? ລ້າງແມ່ ອ້າຍຈະແກງເດ້. ໂອເຄລະ ສ່ຳນີ້ເນາະ ແກງແລ້ວຈຶ່ງຈະຖ່າຍໃຫ້ເບິ່ງອີກບັດນີ້ເນາະ. ສວດ ບໍ່ລົງຄລິບ.